ເຈົ້າ ສະບາຍດີທຸກໆຄົນເນາະ, ສຳລັບນັກຮຽນຂອງອາຈານທັງໝົດເລີຍເນາະ. ສຳລັບຊົ່ວໂມງກ່ອນອາຈານກໍໄດ້ສອນກ່ຽວກັບ ເອີ້ນວ່າໂດຍລວມກ່ຽວກັບເຟສບຸກເນາະ. ເພາະສະນັ້ນໃນມື້ນີ້ອາຈານກໍຈະມາອະທິບາຍຕື່ມກ່ຽວກັບການໃຊ້ ເອີ້ນວ່າ ຄັນວາເນາະ. ຄືຫຼາຍໆຄົນກໍມັກພົບປະສົບບັນຫາເນາະ, ໂດຍສະເພາະກໍຄືຄັນວານີ້ເນາະ. ຖືວ່າມັນຈະເປັນອີ່ຫຍັງທີ່ວ່າຊ່ວຍເຮົາໄດ້ສະດວກສະບາຍຢູ່ໃນການອອກແບບ. ອາຈານເຂົ້າໃຈເລີຍ ເພາະວ່າເຫັນຫຼາຍໆຄົນບາງຄັ້ງນີ້ ຖ້າວ່າຈະຕ້ອງໄປອອກແບບແຕ່ລະເທື່ອຕ້ອງໃຊ້ໂຟໂຕຊອບ ຫຼືວ່າອີ່ຫຍັງທີ່ວ່າຫຍຸ້ງຍາກສັບສົນໃນຫຼາຍໆຢ່າງເນາະ. ເພາະສະນັ້ນໃນມື້ນີ້ກໍອາຈານກໍຈະມາແນະນຳກ່ຽວກັບ ເອີ້ນວ່າການໃຊ້ເນາະ ເອີ້ນວ່າແຄນວາເນາະ. ທຳອິດໃຫ້ທຸກຄົນເຂົ້າໄປລັອກອິນເນາະ, ເຫັນບໍ່? ເຮົາຈະເຫັນລັອກອິນໃນນີ້, ໃນນີ້ເຮົາສາມາດລັອກອິນດ້ວຍເຟສບຸກບໍ ຫຼືວ່າກູເກີເນາະ. ກໍສຸດແລ້ວແຕ່ເຮົາວ່າເຮົາຈະລັອກອິນແບບໃດເນາະ. ຫຼືເຮົາອາດຈະແບບວ່າ ເຫັນບໍ່? ໃນນີ້ເຮົາຈະລັອກອິນດ້ວຍເຟສບຸກ, ໃຫ້ເຮົາເອົາອີເມວເຂົ້າເນາະ ແລ້ວກໍພາສເວີດຂອງເຮົາເຂົ້າເນາະ. ເຮົາລັອກອິນເຂົ້າປຶບເນາະ, ມັນຈະເຂົ້າມາເປັນຮູບໜ້າຕາໂຕນີ້ເລີຍ ເຫັນບໍ່ເນາະ? ຖືວ່າເປັນຄັນວານີ້ ຖືວ່າເປັນອີ່ຫຍັງທີ່ວ່າສວຍງາມ ແລ້ວກໍມີອອກແບບໄດ້ຫຼາຍໆຢ່າງ, ແມ່ນສຸດແລ້ວແຕ່ເຮົາເນາະ ວ່າເຮົາຈະອອກແບບ ມີທັງໝົດເລີຍເນາະ ກ່ຽວກັບບໍ່ວ່າຈະເປັນຄໍເວີເຟສບຸກບໍ ຫຼືວ່າອອກແບບບັດບໍ ຫຼືວ່າອອກແບບຄາດອີ່ຫຍັງຕ່າງໆເນາະ, ຖືວ່າມີຫຼວງຫຼາຍໃຫ້ທຸກຄົນໄດ້ເລືອກກັນແບບສຸດໆເລີຍເນາະ. ຂຶ້ນກັບເຮົາວ່າເຮົາຫັ້ນຊິມັກອອກແບບແບບໃດເນາະ. ເຫັນບໍ່? ຄືຢູ່ໃນນີ້ມັນຈະບອກວ່າ create a design ເນາະ, ແມ່ນສຸດແລ້ວແຕ່ເຮົາເນາະ, ເຮົາເຂົ້າໄປ ອາດຈະໄປມໍກໍໄດ້ເນາະ. ຖືວ່າມໍນີ້ເຮົາຈະສັງເກດເຫັນແລ້ວ ມັນຈະມີໃນຫຼາຍໆແບບເລີຍເນາະ ໃຫ້ເຮົາເລືອກເນາະ, ມີແບບຕ່າງໆທັງໝົດເລີຍ. ຖືວ່າແບບແຕ່ລະແບບນີ້ງາມເນາະ, ແລ້ວກໍເປັນເວັບໄຊທີ່ວ່າຟຣີອີກ, ຖືວ່າສຸດຍອດຫຼາຍສຳລັບໂຕເວັບໄຊແຄນວານີ້ນະ. ເພາະສະນັ້ນໂຕນີ້ອາຈານກໍຢາກໃຫ້ທຸກຄົນນັ້ນລອງເນາະ, ລອງເອົາໄປນຳໃຊ້ເບິ່ງເນາະ, ຖືວ່າມັນຈະດີ ແລ້ວກໍຊ່ວຍເຮົາໄດ້ຫຼາຍທີ່ສຸດເລີຍເນາະ. ເຫັນບໍ່ເນາະ? ເຮົາສັງເກດເຫັນຖືວ່າແບບຂອງມັນຫຼາຍ ຫຼາຍ ຫຼາຍອີ່ຫຼີຫຼໍເລີຍເນາະ. ເນາະ ມັນຈະມີບລັອກກຣາຟິກບໍ ຫຼືວ່າອິນໂຟກຣາຟິກບໍ ຫຼືວ່າອີບຸກອີ່ຫຍັງຕ່າງໆເລີຍ, ຫຼືວ່າເຮົາຢາກຈະອອກແບບພວກໂປສເຕີອີ່ຫຍັງກໍໄດ້ເນາະ ຫຼືວ່າໂລໂກ້ກໍໄດ້ເນາະ, ກໍສຸດແລ້ວແຕ່ເຮົາເນາະ. ຖືວ່າໃນເວັບໄຊດຽວນີ້ຖືວ່າຄຸ້ມເລີຍເນາະ, ຄຸ້ມເລີຍ ແບບເຮົາສາມາດອອກແບບໄດ້ທຸກສິ່ງທຸກຢ່າງເລີຍ ແບບວ່າສຸດຍອດຫຼາຍເນາະ, ໂດຍເຮົາບໍ່ຈຳເປັນຈະຕ້ອງແບບໄປຈ້າງຄົນອື່ນມາອອກແບບອີກ. ເຮົາພຽງແຕ່ເຂົ້າມານີ້ແລ້ວ ເຮົາກໍຖືວ່າສາມາດມາອອກແບບໄດ້ເລີຍເນາະ, ຖືວ່າແບບຄັກຫຼາຍສຳລັບເວັບໄຊຂອງ canva.com ນີ້ເນາະ. ເອົາເບິ່ງນຳກັນເນາະ, ເບິ່ງວ່າຢາກອອກແບບຕົວໃດດີເດ້ ໃຫ້ມັນເໝາະສົມ ແລ້ວກໍໃຫ້ມັນງາມ. ເອົາຕົວຢ່າງຄື photo collage ເນາະ. ອາຈານລອງຄລິກເຂົ້າໄປເດີ, ກໍສຸດແລ້ວແຕ່ເຮົາວ່າເຮົາຈະມັກອອກແບບແບບໃດເນາະ. ຖືວ່າເຮົາສັງເກດເຫັນບໍ່, ໃນນີ້ມັນກໍຈະມີແບບຕ່າງໆໃຫ້ເຮົາເລືອກເນາະ. ຖ້າວ່າຕົວໃດທີ່ວ່າມັນຂຽນເປັນຟຣີນີ້ ຄວາມໝາຍວ່າມັນຈະຟຣີເນາະ, ຖືວ່າເຮົາຈະບໍ່ໄດ້ເສຍເງິນເນາະ. ແຕ່ວ່າມັນມີບາງໂຕທີ່ວ່າມັນບໍ່ຂຽນໃນຟຣີ ກໍຖືວ່າເຮົາຈະຕ້ອງໄດ້ເສຍເງິນເນາະ ກ່ອນທີ່ເຮົາຈະດາວໂຫຼດຮູບພາບນີ້ໄດ້. ເຫັນບໍ່? ຄືມີຄືໂຕນີ້ ສະແດງວ່າເຮົາຈະຕ້ອງໄດ້ເສຍເງິນເນາະ. ຄືຈັ່ງຊີ້ ເຫັນບໍ່? ສະແດງວ່າມັນຈະບໍ່ຟຣີ, ມັນບໍ່ຂຽນຟຣີ, ສະແດງວ່າເຮົາຈະຕ້ອງໄດ້ຈ່າຍເງິນເດີ. ເພາະສະນັ້ນ ຢາກໃຫ້ນັກຮຽນທຸກຄົນຕ້ອງໄດ້ລະມັດລະວັງເນາະ. ຕົວຢ່າງເຫັນບໍ່? ອາຈານຄລິກໄປປຶບ ແລ້ວມັນຈະມີຮູບພາບແບບນີ້ຂຶ້ນມາແມ່ນບໍ່? ຖືວ່າແບບພາບງາມເລີຍແຫຼະເນາະ. ບັດເຮົາຢາກເພີ່ມ ເຮົາກໍແອັດເພີ່ມເຂົ້າ, ເຮົາກໍເລືອກເພີ່ມຮູບພາບອີກເນາະ. ຫຼືວ່າເຮົາຢາກເພີ່ມອີກ ເຮົາກໍແອັດອີກເນາະ, ສຸດແລ້ວຕັ້ງແຕ່ເຮົາ. ມັນສາມາດແອັດ ແອັດ ແອັດ ແອັດໄດ້ຫຼາຍເລີຍເນາະ. ສາມາດແອັດເທົ່າໃດກໍໄດ້ ສຸດແລ້ວຕັ້ງແຕ່ເຮົາເນາະ. ຖືວ່າໃນນີ້ທຸກຄົນສາມາດອອກແບບຕ່າງໆເລີຍ ອີບຸກບໍ ຫຼືວ່າອີ່ຫຍັງຕ່າງໆ ທີ່ແບບວ່າມັນມີຮູບແບບມາແບບໃຫ້ເຮົາລຽບຮ້ອຍ ແລະ ຖືວ່າງາມເລີຍນະ. ເຮົາບໍ່ຈຳເປັນຈະຕ້ອງແບບວ່າມາອອກແບບແບບໃໝ່ອີກ ເຮົາພຽງແຕ່ເຮົາມີຮູບງາມໆ ແລ້ວເຮົາເອົາຮູບເຮົາມາໃສ່ເທົ່ານັ້ນ ກໍຖືວ່າເຮົາຈະໄດ້ແບບອີບຸກບໍ ຫຼືວ່າແບບເປັນຄາດບໍ ຫຼືວ່າເປັນອິນວິເທຊັນຫຍັງຕ່າງໆ ທີ່ແບບສວຍງາມເນາະ. ຄືຕົວນີ້ເຮົາກໍສາມາດມູຟອັບຂຶ້ນໄປກໍໄດ້ເນາະ. ມູຟອັບ ມູຟດາວ ສຸດແລ້ວແຕ່ເຮົາເນາະ ຫຼືວ່າເຮົາຢາກຈະແບບວ່າກັອບປີ້ຕົວນີ້ຕໍ່ກໍໄດ້ເນາະ ເຫັນບໍ່ ມັນກໍຈະກັອບປີ້ຂຶ້ນມາເນາະ. ຫຼືວ່າເຮົາຢາກຈະແອັດເພີ່ມມາອີກກໍໄດ້ເນາະ ຫຼືວ່າເຮົາບໍ່ມັກ ເຮົາກໍດີລີດຖິ້ມເນາະ ມັນຈະເປັນໂຕຖັງຂີ້ເຫຍື້ອນະ ມີແຕ່ເຮົາດີລີດຖິ້ມເທົ່ານັ້ນກໍລຽບຮ້ອຍ. ແລ້ວກະຄືຕົວນີ້ມັນຈະເປັນໂນ້ດ ບ່ອນທີ່ເຊບເນາະ ຫຼັງຈາກທີ່ວ່າເຮົາ ຕົວນີ້ແມ່ນອັນດູເນາະ ອັນດູຄ້າຍໆຄືວ່າເຮົາບໍ່ມັກ ເຮົາກໍອັນດູກັບຄືນ ເຫັນບໍ່ ມັນກໍຈະອັນດູເນາະ. ຕົວນີ້ແມ່ນຣີດູເນາະ. ຄືວ່າເຮົາສາມາດກັບໄປຄືນເນາະ ເຮົາມາເລືອກເບິ່ງແບບໃໝ່ ຊື່ວ່າເປັນພຣີເຊັນເທຊັນຈັ່ງຊີ້ເນາະ. ມັນກໍຈະມີແບບຫຼາຍໆອັນດອກ ສຳລັບແຕ່ລະໂຕຢູ່ບ່ອນນີ້ ກໍຖືວ່າມັນກໍງາມນະ ມັນກໍແບບ ມັນກໍເວີກ ແລ້ວມັນກໍໂອເຄອີກຫັ້ນນະ ເພາະວ່າເຂົາເຈົ້າແບບ ເຂົາເຈົ້າໄດ້ດີໄຊກຣາຟິກຫຍັງມາໃຫ້ເຮົາລຽບຮ້ອຍເບິດແລ້ວເນາະ. ເນາະ ມີແຕ່ທຸກຄົນຄລິກໆໆໆໄປເລີຍ. ເພີ່ມເຂົ້າ ເພີ່ມເຂົ້າເນາະ. ກໍຖືວ່າ ເຊິ່ງວ່າບ່ອນນີ້ເຮົາສາມາດປ່ຽນໄດ້ເນາະ ນີ້ ມັນກໍຈະມີແບບມາແບບນີ້ເນາະ ສຸດແລ້ວຕັ້ງແຕ່ເຮົາ. ສຳຄັນທີ່ສຸດອາຈານວ່າກໍຕ້ອງມີອິນເຕີເນັດເນາະ ຢາກໃຫ້ ຄັນວ່າອິນເຕີເນັດໄວຈັ່ງຊີ້ ເຮົາກໍສາມາດອອກແບບໄດ້ເນາະ. ຢູ່ບ່ອນນີ້ມັນຈະເປັນບ່ອນອັບໂຫຼດເນາະ ຄ້າຍໆຄືວ່າເຮົາຢາກຈະເອົາຮູບເຂົ້າມາເນາະ ເຫັນບໍ່ ໃຫ້ເຮົາອາດຈະເອີ້ນວ່າເປັນນິວໂຟເດີເນາະ ມັນກໍຈະມີໂຟເດີຫຍັງຕ່າງໆຢູ່ໃນນີ້ ມີຮູບເນາະ ຫຼືວ່າເຮົາກໍສາມາດອັບໂຫຼດຮູບເຮົາຈາກໃນຄອມພິວເຕີກໍໄດ້ ຕົວຢ່າງຄືຈັ່ງຊີ້ເນາະ ເຮົາບໍ່ມັກ ເຮົາກໍສາມາດອັບໂຫຼດຂຶ້ນຮູບຂຶ້ນມາໃໝ່. ຄືບ່ອນນີ້ເຮົາສາມາດປ່ຽນຮູບໄດ້ເນາະ ເຫັນບໍ່ ອາຈານຈະແກ້ຮູບເຂົ້າມາ ເຫັນບໍ່ ປຶບ ເນາະ ເຫັນບໍ່ ເຮົາກໍແກ້ຮູບຕົວນີ້ເຂົ້າມາ ປຶບ ປຶບ ແນ່ ເຫັນບໍ່ ງາມເລີຍ. ເນາະ ເຮົາສາມາດປ່ຽນເອົາຮູບເຂົ້າມາໄດ້ເລີຍເນາະ ຫຍັງຕ່າງໆ ສຸດແລ້ວແຕ່ເຮົາເດີ ເຮົາມັກຮູບໃດເຮົາກໍສາມາດເອົາຮູບເຂົ້າໄດ້ເນາະ. ນບໍ່? ເຮົາສາມາດດຶງເຂົ້າມາໄດ້ເລີຍເນາະ. ຄືວ່າແບບມັນກໍຈະງາມ. ເຮົາຢາກອອກແບບໃດ ເຮົາກໍມີແຕ່ເອົາຮູບນີ້ເຂົ້າມາໃສ່ເທົ່ານັ້ນ. ຢູ່ບ່ອນນີ້ເຮົາກໍສາມາດປ່ຽນເນາະ ເຫັນບໍ່? ມີແຕ່ເຂົ້າໄປ Fill ແລ້ວເຮົາກໍປ່ຽນຮູບ Up Down ບໍ່ ສຸດແລ້ວແຕ່ເຮົາເນາະ ປັບໃຫ້ມັນເປັນຊ້າຍຂວາບໍ່. ສຳລັບບ່ອນນີ້ເຮົາກໍສາມາດ Filter ແບບວ່າເຮົາມັກໃຫ້ມັນເປັນແບບ ຢາກໃຫ້ມັນເຂັ້ມບໍ່ ຫຼືວ່າແບບຢາກໃຫ້ມັນແບບຈາງບໍ່ ມັນຫຍັງ ເຮົາກໍສາມາດເອີ້ນວ່າປັບໄດ້ ປັບໄດ້ເບິດເລີຍເນາະ. ເຫັນບໍ່? ໃຫ້ເປັນສີດຳບໍ່ ຫຼືວ່າແມ່ນຫຍັງຕ່າງໆເນາະ. ເຮົາຢາກເສີດ ເຮົາກໍສາມາດເສີດເບິ່ງຮູບຕື່ມກໍໄດ້ເນາະ ແຕ່ວ່າເຮົາມັກ ມັນກໍຈະມີ ເຮົາພິມເຂົ້າແຕ່ Noel ແລ້ວເຮົາກໍສາມາດເສີດເບິ່ງອີກກໍໄດ້ເນາະ. ເນາະ ເຮົາສາມາດປ່ຽນສີຕ່າງໆ ເຫັນບໍ່? ເຮົາມັກເຮົາກໍປ່ຽນສີເອງເຮົາກໍໄດ້ເນາະ. ເນາະ ຄືຕອນນີ້ອາຈານກໍກຳລັງເອົາແບບ ເອົາຮູບ ເອົາໂຕເງິນຫຼຽນມາໃສ່ເນາະ. ມີແຕ່ວ່າຄັນເຮົາມີເວລາ ເຮົາກໍລອງແບບດີໄຊເອງເຮົາໂລດເນາະ ເຮົາມັກແບບໃດເຮົາກໍລອງຕື່ມເຂົ້າເນາະ. ເນາະ ຕົວນີ້ຄືຕົວນີ້ເຮົາກໍສາມາດເອີ້ນວ່າປັບສີໄດ້ເນາະ. ອັນນີ້ກໍຈະຕົວເປັນແບັກກຣາວເນາະ ແບັກກຣາວກໍມີຫຼາຍອັນເນາະ ແມ່ນບໍ່? ມັນກໍມີແບບ ຄືວ່າເຮົາສາມາດປ່ຽນໄດ້ເບິດ ເຮົາມັກແບບໃດເຮົາກໍປ່ຽນເນາະ. ນີ້ກໍສາມາດປ່ຽນສີໄດ້ເນາະ. ຖືວ່າງາມເນາະ ມັນມີຫຼາຍໆສີແບບໃຫ້ເຮົາເລືອກສຳລັບແບັກກຣາວນະ. ສຳລັບຕົວອີລີເມັນນີ້ ມັນກໍຈະເປັນ ມີຫຼາຍໆເບິ່ງເນາະ ເຮົາລອງເຂົ້າໄປເບິ່ງ ມັນຈະເປັນຮູບສາມແຈ ມີອີ່ຫຍັງຕ່າງໆຢູ່ໃນນີ້ເນາະ. ຄືຕົວນີ້ກໍແມ່ນຟຣີໂຟໂຕ້ເນາະ ເຫັນບໍ່? ກໍມີແຕ່ໂຟໂຕ້ແບບຟຣີເບິດເລີຍ ແຕ່ວ່າມີແຕ່ຮູບງາມໆທີ່ເຂົາເຈົ້າໄດ້ດີໄຊອອກມາແລ້ວນະ. ເຮົາກໍມີແຕ່ແບບແກ່ເຂົ້າມາໃສ່ ແກ່ເຂົ້າມາໃສ່ ກໍຄືໜ້າທີ່ຂອງເຮົາເທົ່ານີ້ເນາະ. ເຫັນບໍ່ເນາະ ຄືອາຈານກຳລັງເຮັດ ມັນງ່າຍໆເດ້ນະ ມັນກໍບໍ່ໄດ້ຍາກ ມີຕັ້ງແຕ່ເຮົາປ່ຽນ ແລ້ວເຮົາກໍມີຮູບ ແລ້ວເຮົາກໍແກ່ຮູບເຂົ້າມາຊື່ໆເນາະ ກໍຖືວ່າຈົບ ສະບາຍ. ເນາະ ຄືຈັ່ງຊີ້ກໍມີແບບ ກໍມີແຕ່ເຮົາປ່ຽນເນາະ ເຮົາມັກແບບນີ້ເຮົາກໍປ່ຽນ. ອັນນີ້ອາຈານພຽງແຕ່ດີໄຊອອກມາໃຫ້ທຸກຄົນເບິ່ງຊື່ໆເນາະ ແມ່ນການນຳໃຊ້ຕ່າງໆຂອງຄັນວານະ. ຖ້າວ່າໃຜມີໂອກາດກໍລອງເສີດໆເບິ່ງອີກ ມັນກໍຈະມີຫຼາຍໆອັນຢູ່ເນາະ. ເຫັນບໍ່ເນາະ ກໍຖືວ່າເຮົາກໍມີແຕ່ແອັດດຶງຮູບເຂົ້າມາຊື່ໆ. ຄືໂຕອີລີເມັນນີ້ມັນກໍມີແບບຫຼາຍເນາະ ເຮົາສັງເກດເຫັນຄືແບບມັນເປັນຮູບເຊບຈັ່ງຊີ້ເນາະ ມີແຕ່ລະອັນລະອັນໃຫ້ເຮົາເລືອກເບິດເລີຍເນາະ. ເນາະ ຄືສຳລັບຕົວນີ້ກໍເຮັດໃຫ້ມັນແບບວ່າໃຫ້ມັນຈືດໄປເນາະ ໃຫ້ມັນຈາງໆລົງມາເນາະ. ເຮົາກໍສາມາດເອີ້ນວ່າເຮົາຢາກຂຽນຫຍັງ ເຮົາກໍສາມາດຂຽນໄດ້ເນາະ ເຮົາເຂົ້າໄປບົນເຕັກນີ້ເນາະ ກໍມີແຕ່ເຮົາດຶງມາເນາະ. ອາຈານລອງຕົວຢ່າງ ອາຈານຊິກັອບປີ້ຕົວນີ້ມາໃສ່ເນາະ ແປ້ງເນາະ ແຕ່ວ່າອັນນີ້ອາຈານຂີ້ຄ້ານພິມພາສາລາວ ອາຈານເລີຍເອົາພາສາຫວຽດມາກັອບປີ້ມາໃສ່ເລີຍເນາະ. ແລ້ວເຮົາກໍປ່ຽນຟອນເນາະ ເພາະວ່າພາສາລາວເຮົາຟອນມັນບໍ່ຢາກງາມ ມັນບໍ່ມີຫຼາຍເນາະ. ຕົວນີ້ກໍແມ່ນເຮົາຈະເພີ່ມອີກເນາະ. ມີແຕ່ເບິ່ງເນາະ ມັນຂຶ້ນກັບໄອເດຍເຮົາເນາະ ຄັນວ່າເຮົາມັກແບບນີ້ກໍໂອເຄ ເຮົາກໍລອງເຮັດເບິ່ງເນາະ. ເຮົາສາມາດກັອບປີ້ໄດ້ເນາະ. ອາຈານຈະເພີ່ມຕື່ມອີກເດີເນາະ. ຕົວຢ່າງໃຫ້ຕົວນີ້ມັນເປັນຢູ່ໃນແບລັກເນາະ ໃຫ້ມັນເປັນປຽບສະເໝືອນຄືກັນກັບມັນເປັນຂອບຮູບ. ເຫັນບໍ່? ມັນກໍຄືເປັນຂອບຮູບເລີຍເນາະ ກໍຖືວ່າມັນກໍໂອເຄ ມັນກໍງາມເນາະ. ຖ້າເຮົາຢາກໄດ້ອັນໃໝ່ອີກ ເຮົາກໍຕື່ມເຂົ້າມາເນາະ. ເຮົາລອງເບິ່ງ ມາພິມ arrow ເນາະ ມັນຈະເປັນໂຕອັນນັ້ນ ໂຕຂີດເສັ້ນ. ຕົວຢ່າງອາຈານຊິລອງເອົາອັນນັ້ນ ປ່ຽນແບັກກຣາວເນາະ. ໂຕນີ້ກໍຈະເປັນໂຕເສັ້ນເນາະ ເປັນລາຍເນາະ ກໍຈະມີຫຼາຍໆແບບ ກໍງາມເນາະ. ເຫັນບໍ່? ມັນກໍຈະມີເປັນຕາຮັກຕາຮັກຫັ້ນນະເນາະ ຄືວ່າແບບມັນຂຶ້ນກັບເຮົາວ່າເຮົາຊິໄອເດຍເຮົາແບບໃດຫັ້ນນະເນາະ. ເຮົາມັກສີໃດເຮົາກໍເຮັດເນາະ. ຫຼືວ່າເບິ່ງ illustration ເນາະ ມັນກໍມີຮູບຫຼາຍໆອັນຢູ່ໃນນີ້ເນາະ ມີແຕ່ຮູບງາມໆນະເນາະ. ມີແຕ່ວ່າທຸກຄົນເບິ່ງເດີ ຄັນສຳລັບໂຕໃດຟຣີ ເຮົາຈຶ່ງສາມາດໃຊ້ໄດ້ຟຣີເນາະ ເຮົາຈະບໍ່ເສຍເງິນເດີເນາະ. ແຕ່ວ່າບາງຮູບມັນກໍຈະຕິດເສຍເງິນໄວ້ຢູ່ຫັ້ນ. ອາຈານຈະເອົາຮູບຫົວໃຈມາໃສ່ເດີ ປຶບ ເພາະວ່າມັນກ່ຽວກັບຄວາມຮັກເດ້ ກ່ຽວກັບຄອບຄົວເນາະ. ອາຈານຊິລອງເອົາຮູບກະແລັມມາໃສ່ເດີ ມັນຊິແມັດຊິງກັນບໍ່? ອັນນີ້ໃຜມັກແນວໃດກໍຕື່ມຫາເອົາເດີ ມັນຈະມີແບບຂອງມັນຢູ່ໃນນີ້ເນາະ ສຸດແລ້ວແຕ່ຄວາມມັກຂອງເຮົາເດີ. ອາຈານປ່ຽນເປັນສີຂາວໃຫ້ມັນແມັດຊິງກັນເບິ່ງ. ລອງປ່ຽນສີໃໝ່ເນາະ, ລອງໃສ່ສີຂາວເບິ່ງໄດ້ບໍ່? ປ່ຽນຟອນເນາະ ເປັນຄຣິສມາສເນາະ. ໃສ່ປ່ຽນໄປເປັນສີຂາວ ໃຫ້ມັນແມັດຊິງກັນເນາະ. We wish you a Merry Christmas, we wish you a Merry Christmas, we wish you a Merry Christmas and Happy New Year. ກາຍ New Year ມາຫຼາຍແລ້ວເນາະ, ແຕ່ວ່າລອງດີໄຊອອກມາເບິ່ງກ່ອນ. ອາຈານຊິລອງເສີດຫາເບິ່ງຮູບງາມໆເນາະ. ຄຣິສມາສ ອາຈານກັອບປີ້ເນາະ, ກັອບປີ້ເອົາເນື້ອໃນມາໃສ່ ເພາະຂີ້ຄ້ານຂຽນແດ່. ປ່ຽນຟອນກ່ອນ ໃຫ້ຟອນມັນງາມໆ ໃຫ້ມັນເໝາະສົມ. ຕົວນີ້ແມ່ນເອລີເມັນເນາະ, ອາຈານຊິມາລອງປັບໆ ຕື່ມໆ ຕື່ມໆເນາະ. ເຮົາສາມາດແອັດຕື່ມເນາະ. ຕົວຢ່າງເຮົາຢາກຈະໄດ້ເຕັກ ຕົວຢ່າງວ່າຄືອາຈານພິມພາສາຫວຽດເນາະ ວ່າ Chúc mừng năm mới ເນາະ ແມ່ນວ່າສະບາຍດີປີໃໝ່ເນາະ. າຈານລອງອັນນັ້ນ ຫາຟອນເບິ່ງກ່ອນເນາະ. ອັນນີ້ຈະເປັນຟອນຂອງພາສາຫວຽດ. ຄົນລາວເຮົາກໍສາມາດເອີ້ນວ່າຢາກໄດ້ຟອນງາມໆ ເຮົາກໍສາມາດພິມໄດ້ເດີ ຊອກຫາເບິ່ງເດີ. ໂຕນີ້ແມ່ນໂຕທີ່ເຮົາຈະເຊຟເນາະ. ເຮົາເຊຟໂຕນີ້ເປັນເຊຟເປັນໄຟລ໌ ມີ GPE ບໍ ຫຼືວ່າຫຍັງກໍສຸດແລ້ວແຕ່ເຮົາເນາະ. ແລ້ວເຮົາກໍລອງດາວໂຫຼດເນາະ. ເບິ່ງອາຈານປ່ຽນໃໝ່ເນາະ. ເຫັນບໍ່ ມັນກໍຈະແລ່ນ. ປາມັນແລ່ນເບິດໜຶ່ງເດີ. ອັນນີ້ກໍຂຶ້ນກັບໄຟລ໌ຂອງເຮົາ ຖ້າວ່າໄຟລ໌ເຮົາມັນໜັກນີ້ ມັນກໍຈະແລ່ນຊ້າໜ້ອຍໜຶ່ງເນາະ. ເຫັນບໍ່ ໂຕນີ້ ເຫັນບໍ່ ມັນຈະບອກວ່າຂອງເຮົາຕ້ອງໄດ້ເສຍເງິນເດີ ໂຕນີ້ເດີ ເຫັນບໍ່ນີ້ເນາະ. ເຮົາຕ້ອງໄດ້ໄປປ່ຽນບ່ອນໃດທີ່ວ່າມັນເສຍເງິນເນາະ ເຮົາຈະຕ້ອງເອົາໂຕນັ້ນອອກ. ນີ້ເຫັນບໍ່ ຄືຮູບພວກນີ້ ແມ່ນຮູບທີ່ວ່າຈະຕ້ອງໄດ້ເສຍເງິນເນາະ. ອາຈານຈະຕ້ອງປ່ຽນໃໝ່ ປ່ຽນເອົາຮູບໃໝ່ເຂົ້າ ຄັນບໍ່ຊັ້ນແລ້ວມັນຈະເສຍເງິນ. ເຮົາກໍມີແຕ່ປ່ຽນຮູບໃໝ່ຊື່ໆເນາະ ເຮົາບໍ່ຢາກເສຍເງິນນະ. ເຮົາກໍເຊຟໃໝ່ບາດນີ້. ຖ້າເບິ່ງມັນດາວໂຫຼດແປັບໜຶ່ງເດີ. ມັນກຳລັງດາວໂຫຼດຢູ່ ມັນຂຶ້ນກັບອິນເຕີເນັດເຮົາເດີ. ຄັນວ່າອິນເຕີເນັດເຮົາໄວ ມັນກໍສາມາດເຮັດວຽກໄດ້ໄວແດ່ຊີ້ນະ. ແຕ່ວ່າຍອມຮັບເລີຍວ່າຢູ່ລາວເຮົານີ້ອິນເຕີເນັດຄ່ອນຂ້າງທີ່ຈະຊ້າ ແລ້ວກໍແພງເນາະ. ແຕ່ວ່າຄືຢູ່ຫວຽດນາມນີ້ກໍແມ່ນວ່າສະບາຍ ອິນເຕີເນັດເຂົາເຈົ້າຊ້າ ແລ້ວກໍຖືກອີກ ກໍບໍ່ເສຍເງິນຫຼາຍ. ຄືອາຈານໃຊ້ນີ້ກໍເດືອນໜຶ່ງປະມານ 100,000 ກີບນີ້ກໍໃຊ້ສ່ຳຊິດາວໂຫຼດເນາະ ຄືທຸກຄົນເຫັນນີ້ແຫຼະ. ຖ້າແປັບໜຶ່ງ ຈັກໜ້ອຍມັນດາວໂຫຼດແລ້ວ ແລ້ວກໍເຮົາກໍຈະເຫັນວ່າຮູບຂອງເຮົາມັນເປັນແບບໃດເນາະ. ປຶບ ແລ້ວໆເນາະ. ເຮົາກໍຕັດຕົວນີ້ປຶບ ເຮົາມາຄລິກຂຶ້ນມາເບິ່ງ ເຫັນບໍ່? ມັນກໍຈະເປັນຮູບທີ່ເຮົາດີໄຊອອກມານີ້ແຫຼະເນາະ. ກໍຖືວ່າເຮົາກໍຈະໄດ້ງາມ ໄດ້ອີບຸກເນາະ. ຕົວຢ່າງເຮົາຢາກຈະເຮັດອີບຸກເປັນຂອງເຮົາຈັ່ງຊີ້ ເຮົາກໍມີຮູບຮຽບຮ້ອຍ ເຮົາກໍມີແຕ່ພິມເຂົ້າ. ຕົວຢ່າງເຮົາມີຄວາມຮູ້ຫຍັງຕ່າງໆເນາະ ບໍ່ວ່າຈະເປັນແບບວ່າກ່ຽວກັບເຄື່ອງສຳອາງບໍ ຫຼືກ່ຽວກັບຫຍັງຕ່າງໆທີ່ເຮົາ ຫຼືວ່າເຮົາອາດຈະເຮັດຕົວນີ້ມອບໃຫ້ລູກຄ້າຟຣີກໍໄດ້ ຊີ້ຫຍັງຫັ້ນນະ ກໍສຸດແລ້ວແຕ່ເຮົາເນາະ. ຕອນນີ້ກໍອາຈານກໍຈະລອງເປັນດາວໂຫຼດເອົາໄຟລ໌ໃໝ່. ຕົວຢ່າງອາຈານຢາກຈະເອົາຕັ້ງແຕ່ໜ້າທີ 10 ເນາະ. ປຶບ ເຫັນບໍ່? ມັນກໍຈະຂຶ້ນມາພຽງແຕ່ໜ້າທີ 10 ເທົ່ານັ້ນເນາະ. ໂອເຄເນາະ ຖືວ່າອອກແບບກໍມີພຽງແຕ່ສ່ຳນີ້ແຫຼະ. ມີຫຍັງໃຫ້ທຸກຄົນຊອກຕື່ມເບິ່ງຕື່ມເດີ. ມີຫຍັງແລ້ວກໍໃຫ້ກວດກາເບິ່ງຕື່ມເນາະ. ເອົາ ໂອເຄ ບາຍບາຍ ເຈີກັນໃໝ່ຊຸດໜ້າ.